ມາທຸກຄົນມາ ມື້ນີ້ຊິພາມາເກັບຜັກຊຸບຢູ່ນຳໜານຫອມປ້ອມຫອມບົ່ວຂອງເຮົາ. ຫອມງາມແທ້ງາມວ່າ ເບິ່ງແມ ເບິ່ງຫອມປ້ອມ ຕົ້ນບັກສູງໆ ເປັນຜັກອໍແກນິກເດີ. ຕັ້ງໃຈຊິມາເກັບຜັກຫຍ້າຄວາຍນີ້ແຫຼະເດ້ ຜັກຫຍ້າຄວາຍ ມັນກະຢາກແກ່ແດ່ແລ້ວນີ້ ແຕ່ວ່າຄັນເຮົາຍັງເດັດໄດ້ຢູ່ກະແມ່ນເອົາໄດ້ຢູ່ເດີ. ນີ້ ແກ່ຫຼາຍແລ້ວ ເຮົາກະມາ ອັນນີ້ຫັ້ນ ກະມີທັງອ່ອນທັງແກ່ຫັ້ນແຫຼະ ຄັນໂຕໃດທີ່ເຮົາຍັງເດັດໄດ້ນະ. ນີ້ ຜັກຫຍ້າຄວາຍລັກສະນະກະຈະເປັນແບບນີ້ເດີທຸກຄົນເດີ. ນີ້ ອັນທີ່ເຮົາເກັບໄປຊຸບຫັ້ນຈະເປັນແບບນີ້ເນາະ. ອັນນີ້ຫັ້ນຕົ້ນເພິ່ນຍາວແລ້ວ ແກ່ແລ້ວ ເຮົາຈະເລືອກເບິ່ງຍອດອ່ອນໆ ຖ້າແມ່ນເຮົາເກັບແກ່ຫຼາຍມັນກະຈະຫຍາບເດີ. ອັນນີ້ຢູ່ຕະຫຼາດນະ ຂາຍບໍ່ແມ່ນຖືກໆໄດ໋ນີ້. ສ່ວນຫຼາຍກະຊິມີແຕ່ຄົນລາວເຮົາເນາະ ທີ່ວ່າຮູ້ຈັກກິນ. ເດ້ ນີ້ມັນຍັງເປັນຕົ້ນແບບນີ້ ຍັງອ່ອນຢູ່ເດ້ນີ້ ນີ້ນະ. ດຽວຊິເກັບໄປຊຸບປັ່ນກິນເດີ. ເຮົາເດັດແບບນີ້ແລ້ວມັນກະອອກມາໃໝ່ອີກໄດ໋ນີ້. ນີ້ເດ້ ເດ້ ນີ້ ອວບໆ ອ່ອນໆ ຢູ່ອັນນີ້ນະ. ເຮົາຈະເບິ່ງຢູ່ໃນໜານຜັກເນາະ ເພາະວ່າເກີດຢູ່ໃນໜານຜັກນີ້ມັນຈະເປັນຍອດໃຫຍ່ ຍອດອວບ ຍອດງາມ. ອັນນີ້ຢູ່ໃນໜານຜັກຂອງເຮົາເດີ ເຮົາບໍ່ໄດ້ໄປເກັບຕາມທົ່ວທີບທົ່ວແດນມາກິນເດີ. ງາມ ອວບຢູ່ ອ່ອນໆ ຢູ່ອັນນີ້ນະ. ແລ້ວກະຈະມີຜັກໂຫມອັນນີ້ນຳ ນີ້ ຜັກໂຫມອັນນີ້ກະບໍ່ໄດ້ປູກເນາະ ເພິ່ນຫາກອອກເອງຂອງເພິ່ນນີ້. ຜັກໂຫມອັນນີ້ຊຸບແຊບ ຜັກໂຫມນີ້ຫຼາຍຢູ່ໃນໜານຜັກນີ້ ໂປ່ງຫຼາຍເດ້. ງາມໆ ນີ້ ໃຫ້ເບິ່ງຕົ້ນຫອມປ້ອມ ເບິ່ງແມ ຕົ້ນບັກໃຫຍ່ໆ ນະ. ເດັດໄປກິນນະ ເອົາເທື່ອກ້ານຈັ່ງຊີ້ກະພໍແລ້ວ ເບິ່ງກ້ານໜຶ່ງກະບັກໃຫຍ່ໆ ເລີຍ. ນີ້ກະຈະມີຜັກໂຫມແຊມຢູ່ນຳນີ້ຫຼາຍໆ ກະຈະເກັບຜັກໂຫມນີ້ເນາະ ນີ້ ໄປຊຸບໃສ່ຜັກຫຍ້າຄວາຍປົນໆ ກັນ. ນີ້ ຜັກໂຫມອັນນີ້ກະແຊບຂະໜາດນີ້ ນີ້ ນີ້ ແຊບ ຜັກໂຫມອັນນີ້ນະ. ເມນູສຸຂະພາບ ຊຸບຜັກ ຊຸບຜັກລາວ. ຜັກຊຸບນີ້ມີຫຼາຍຜັກປົນກັນແຮງແຊບ. ນີ້ຜັກອັນນີ້ກະຊຸບໄດ້ ນີ້ບໍ່ຮູ້ວ່າເຂົາເຈົ້າເອີ້ນຜັກຫຍັງເນາະ ນີ້. ນີ້ ອັນນີ້ກະຍາວແລ້ວ ຍາວແລ້ວແຕ່ອ່ອນຢູ່ນີ້ ຊຸບໄດ້ແຊບນີ້ນະ. ເດັດເອົາ ໂອ້ຍ ຄຸງແຕ່ໃບຫອມ ນີ້ຫຼາຍ ເກັບໄປປົນກັນກັບຜັກຫຍ້າຄວາຍ. ເບິ່ງຜັກຊີ ຜັກຊີ ຫອມບົ່ວ ເບິ່ງແມ ຫອມບົ່ວກະເລີ່ມອອກດອກແລ້ວເດ້. ດຽວມື້ໜ້າມາເກັບດອກຫອມບົ່ວນີ້ໄປຂົ້ວ. ນີ້ຜັກໂຫມຢູ່ນຳນີ້ກະຫຼາຍ. ແຕ່ຍອດອວບໆ ງາມໆ. ດຽວຊິພາໄປເບິ່ງໂຕຍອດອ່ອນໆ ນີ້ເນາະ ເດ້ ອັນນີ້ຄືເປ້ຍໝາກຖົ່ວ ນີ້ ອັນນີ້ຍັງອ່ອນໝົດນີ້ ນີ້ ເກັບໄດ້ໝົດອັນນີ້ນະ ນີ້ ຢູ່ໃນແປງຜັກນີ້ ງາມອັນນີ້ນະ ນີ້ນະ ນີ້ ດຶງເອົາເລີຍ. ດຶງແລ້ວກະໄປລ້າງນ້ຳດີໆ ສີດຂີ້ດິນອອກ. ອັນນີ້ເຮົາຊິໄປລ້າງນ້ຳສີດດິນອອກເບິດ ແລ້ວກໍຕັດຮາກເດີ ເຮົາເກັບໄປແບບນີ້. ເດ້ ເຫັນບໍ່ ແບບນີ້ເດີ ເຮົາກໍຈະເດັດເອົາກໍໄດ້ ຫຼືວ່າຈະດຶງເອົາໄປເລີຍກໍໄດ້. ນີ້ໆ ເດັດເອົາແບບນີ້ ມັນຈະງ່າຍ ເຮົາຈຶ່ງບໍ່ໄດ້ຕັດ. ນີ້ ນີ້ ແຊບ ຫອມຫວານຂະໜາດເດ້ນີ້ທຸກຄົນເອີຍ ຜັກອັນນີ້ນະ. ໃຜຊິເອີ້ນວ່າຫຍ້າ ໃຜຊິເອີ້ນວ່າຜັກກໍແລ້ວແຕ່ເນາະ ອັນນີ້ນະ. ສຳລັບໃຜທີ່ວ່າເຮັດສວນຜັກຊີ້ເນາະ ເຫັນແບບນີ້ລອງເອົາໄປຊຸບເບິ່ງເດີ ລອງເກັບໄປຊຸບເບິ່ງ ລວກກິນກໍໄດ້ ລວກຈ້ຳແຈ່ວ ຫຼືວ່າຊິຊຸບບໍ ວ່າຊິກິນທັງດິບເລີຍກໍໄດ້ ກິນເປັນຜັກກັບດິບກໍແຊບ. ຫອມ ຫອມຄືຕົ້ນເຂົ້າທີ່ກຳລັງຊິອອກດອກຫັ້ນນະ ຄືນົມເຂົ້າເລີຍ ຫອມແບບນັ້ນແຫຼະ. ນີ້ ອັນນີ້ອ່ອນໆ ງາມໆ ອັນນີ້ນະ ຕົ້ນອ່ອນໆ ງາມໆ ເລີຍອັນນີ້. ນີ້ ເດັດເອົາເລີຍ ເດັດແລ້ວກໍປົ່ງໃໝ່ນີ້. ຄັນແມ່ນຕົ້ນແກ່ຊີ້ມັນເດັດບໍ່ໄດ້ເດີ ຫຍາບ. ຄັນອ່ອນໆ ແລ້ວແມ່ນເດັດໄດ້ແບບນີ້ແລ້ວ ໂອ້ຍ ກິນແຊບຂະໜາດ. ນີ້ ງາມ. ເດັດເອົານີ້ ເດັດເອົາ ເດັດເອົາໂລດນີ້. ຕົ້ນໂຫລະພາກຳລັງງາມ. ສວນຜັກເຮົາໃສ່ແຕ່ແກບ ໃສ່ແຕ່ຝຸ່ນຄອກແບບນີ້ເນາະ ບໍ່ມີປຸຍ ບໍ່ມີສານເຄມີ. ເດັດເອົາເລີຍນີ້ ພຸ້ນ ຍັງຫຼາຍພຸ້ນ. ດຽວຊິຄ່ອຍໆເກັບ ຄ່ອຍໆເດັດໄປເນາະ ບັດພໍສຸກແລ້ວຊິໄປສຸບປັນກິນ ຊິໄປສຸບໃຫ້ເບິ່ງ ແຊບ. ໃຜຢາກເກັບນຳນະເດີ ລັກສະນະຕົ້ນເພິ່ນຈະເປັນແບບນີ້ເດີ ນີ້ ນີ້ແບບນີ້. ບໍ່ຮູ້ວ່າຢູ່ໄທຮ້ອງວ່າຊື່ຈັ່ງໃດເນາະ ນີ້ ຫຍ້າຕີນກາບໍ ຢູ່ໄທ ເຂົາເຈົ້າເຫັນເຂົາເຈົ້າມາຄອມເມັນຄລິບກ່ອນໆຫັ້ນນະ. ນີ້ເນາະ ເຮົາກໍຈະມາເກັບດອກຜັກກາດໄປສຸບໃສ່ນຳເດີ. ນີ້ດອກຜັກກາດຊອມ ອັນນີ້ຫັ້ນມາເກັບຢູ່ສວນນ້ອງສາຍຢູ່ເທິງ. ແຊບສຸດ ດອກຊອມໆແບບນີ້ໄປສຸບນະ. ນີ້ ງາມຫຼາຍ ງາມຫຼາຍ. ແລະນີ້ກໍຄືຜັກທີ່ເຮົາເກັບມາສຸບມື້ນີ້ເນາະ. ຜັກຫຍ້າຄວາຍໄດ້ບໍ່ຫຼາຍມື້ນີ້ ເພາະວ່າແກ່ເບິດແລ້ວ ໄດ້ມາໜ້ອຍໜຶ່ງ. ກໍຈະມີຜັກຫົມ ແລ້ວກໍມີດອກຜັກກາດ ຜັກຫຍ້າຄວາຍ ນີ້ເຮົາຈະມາສຸບປົນໆກັນ. ສຸບຜັກນີ້ນະ ໃສ່ຫຼາຍໆຜັກປົນກັນແບບນີ້ນະ ແຊບ. ອັນນີ້ເນາະ ຍອດຕົດໝາເດີ ນີ້ເຮົາກໍເກັບມາໃສ່ຄືກັນ. ຈະເປັນຍອດອ່ອນຂອງຜັກຕົດໝາ ໃບຕົດໝາເດີ ນີ້. ດຽວຈະມາລ້າງກ່ອນ ລ້າງແລ້ວຊິພາໄປສຸບເດີ. ລ້າງກ່ອນ ລ້າງໃຫ້ສະອາດດີໆທຸກຄົນ. ນີ້ກໍຜັກເປັນຕາແຊບ. ໂອ້ ດອກຜັກອັນນີ້ແຮງແຊບນີ້ ສຸບນີ້ແຊບສຸດນີ້ ດອກຜັກແບບນີ້ນະ ແບບນີ້ເປັນຊອມເປັນຊອມແນວນີ້ນະ. ລ້າງກ່ອນ. ມາ ບັດນີ້ເຮົາຈະມາລວກຜັກກ່ອນ. ນ້ຳລວກຜັກຂອງເຮົາກໍຈະໃສ່ເກືອລົງໄປໜ້ອຍໜຶ່ງເດີ. ນ້ຳຟົດດີໆ ແລ້ວເຮົາກໍໃສ່ຜັກລົງໄປ. ຄັນນ້ຳບໍ່ຟົດດີ ໃສ່ລົງໄປຜັກເຮົາຈະເຫຼືອງ. ໃສ່ຜັກລົງໄປເລີຍ. ເຮົາຈະບໍ່ລວກດົນເດີເນາະ ລວກພໍແຕ່ຜັກສຸກ ຫຼືວ່າແມ່ນໃຜມັກແບບເປື່ອຍໆ ກໍລວກເອົາດົນໜ້ອຍໜຶ່ງ. ໂອ້ ແຊບຂະໜາດລະນີ້. ສຸບຜັກ ຜັກສຸບເນາະ ຕ້ອງມີຫຼາຍໆຜັກປົນໆກັນ. ມາ ລ ລວກໄປ 5 ນາທີ ອັນນີ້ນະ ເຮົາກໍຕັກອອກໄວ້ກ່ອນ. ເຄື່ອງຊຸບຂອງເຮົາກໍມີຕາມນີ້ເລີຍ ມີຫົວກະທຽມ, ຫອມແດງ, ຫົວຂີງ ແລ້ວກໍມີໝາກງາ, ໝາກເຜັດແຫ້ງ. ຈະໃສ່ເປັນໝາກເຜັດດິບກໍໄດ້ເດີ ແຕ່ວ່າໃສ່ໝາກເຜັດແຫ້ງນີ້ແຊບກ່ອນ. ເຮົາຈະມາຂົ້ວໝາກເຜັດກ່ອນເລີຍ. ໝາກເຜັດນີ້ເອົາໄປລ້າງນ້ຳມາເດີ. ໝາກເຜັດກັບໝາກງານີ້ເຮົາຈະຂົ້ວພ້ອມກັນເລີຍ ເຮົາຕຳປົນກັນໄດ້. ຂົ້ວໝາກເຜັດໝາກງາແລ້ວ ເຮົາກໍຖອກໃສ່ຄົກໄປກ່ອນເລີຍ. ເຮົາກໍຈະໄປຈີ່ຫົວຫອມບາດນີ້ນະ ຈີ່ຂີງ, ຫົວຫອມແດງ ແລ້ວກໍຫົວກະທຽມ. ຈະຂົ້ວເອົາກໍໄດ້ເດີ ຈະຈີ່ເອົາກໍໄດ້ ກໍແລ້ວແຕ່ສະດວກເລີຍ. ລະຫວ່າງທີ່ເຮົາຈີ່ຫົວຫອມ ເຮົາກໍມາຕຳໝາກເຜັດໝາກງາຖ້າເລີຍ. ເຮົາຈະບໍ່ຕຳແຫຼກຫຼາຍເດີ ໝາກເຜັດກໍໄດ້ນະ. ນີ້ເຮົາຈະຕຳປະມານນີ້ເນາະ. ດຽວຖ້າຫອມສຸກ ເຮົາກໍຈະມາຕຳຫອມໃສ່ກັນເລີຍ. ຫອມກໍສຸກຮຽບຮ້ອຍແລ້ວ. ໄປ ບາດນີ້ເຮົາໄປແກະຕຳໃສ່ກັບອີ່ຫຍັງກໍ ໝາກເຜັດກັບໝາກງາ ແລ້ວເຮົາກໍໄປກຽມຊຸບກັນເລີຍ. ແລະນີ້ກໍຄືຫອມທີ່ເຮົາປີ້ງເຮົາຈີ່ມາສຸກດີແລ້ວ ແກະແລ້ວເຮົາກໍຈະມາຕຳເລີຍບາດນີ້ນະ. ຕຳໃສ່ກັບນີ້ເລີຍເດີ ຫຼືວ່າແມ່ນໃຜຈະແຍກກໍໄດ້ ແຕ່ວ່າເຮົາຈະຕຳປົນກັນກັບໝາກງາ ໝາກເຜັດທີ່ເຮົາຕຳປະໄວ້ຫັ້ນເລີຍ. ຕຳແຫຼກຮຽບຮ້ອຍແລ້ວ ມາບາດນີ້ນະ ມາຊຸບນຳກັນເລີຍ. ນີ້ກໍຄືຜັກທີ່ເຮົາລວກໄວ້ຮຽບຮ້ອຍແລ້ວຫັ້ນເນາະ. ເຄື່ອງຊຸບທີ່ເຮົາຕຳໃສ່ລົງໄປເລີຍ. ເຄື່ອງຊຸບເຮົາໃສ່ລົງໄປຮຽບຮ້ອຍແລ້ວກໍໃສ່ປາແດກ. ໃຜຈະໃສ່ເກືອກໍບໍ່ຕ້ອງໃສ່ປາແດກເດີ ປາແດກລົງໄປ. ບໍ່ຟ້າວໃສ່ຫຼາຍເດີ ໃສ່ເທື່ອໜ້ອຍກ່ອນ ເພາະວ່າຜັກນີ້ມັນໄວກັບຄວາມເຄັມຂະໜາດ. ແປ້ງນົວເປັນສິ່ງທີ່ຂາດບໍ່ໄດ້ ໃສ່ຫຼາຍນົວຫຼາຍ. ມັກນົວຫຼາຍໆກໍໃສ່ຫຼາຍໆໂລດ. ໃສ່ແລ້ວກໍຊາວບາດນີ້ນະ. ຊຸບຜັກຫຍ້າຄວາຍ ຜັກຫົມ ຜັກກາດ ຍອດຕົດໝາ. ຫອມຂະໜາດ. ຊີມບາດນີ້ນະ ບໍ່ພໍດີຫຍັງກໍປຸງໃສ່. ຈາງໜ້ອຍໜຶ່ງ ແຕກລົງໄປ ແປ້ງນົວອີກ. ຫອມ ຫອມກໍຈະມີຫອມປ້ອມກັບໃບຜັກທຽມ. ຄັນມີໃບຂີງໃສ່ກໍໃສ່ໃບຂີງເດີ. ຊາວບາດນີ້. ແລ້ວຮຽບຮ້ອຍ ນີ້ ກິນກັບເຂົ້າໜຽວ ໂອ້ຍ ຄັກ.